ກ່ຽວພັນກັບເລື່ອງການສົ່ງເສີມການຄ້ານີ້ເນາະ ແລ້ວກະການພັດທະນາເສດຖະກິດ. ຂ້າພະເຈົ້າກໍເລີຍຢາກຖາມຕໍ່ກ່ຽວກັບກະສິກຳ ແລ້ວກະທຸລະກິດຂະໜາດນ້ອຍ ຂະໜາດກາງນີ້ນະ ອາດຈະແມ່ນຂະໜາດຈຸລະຂະໜາດພ້ອມອີກ ສຳລັບແຂວງສາລະວັນເນາະ. ບໍ່ຮູ້ວ່າທາງທີມງານຂອງທ່ານເຈົ້າແຂວງ ທ່ານເຈົ້າແຂວງນີ້ມີໂຄງການ ມີແຜນຊ່ວຍສົ່ງເສີມພັດທະນາທຸລະກິດຂະໜາດນ້ອຍ ເຊິ່ງອາດຈະຕິດພັນກັບກະສິກຳບໍ ແລ້ວກະສົ່ງເສີມການລົງທຶນ ການພັດທະນາກະສິກຳຈັ່ງໃດເນາະ? ຢູ່ໃນຈຸດນີ້ ມື້ກ່ອນຂ້າພະເຈົ້າໄດ້ໄປປະຊຸມຢູ່ນຳສູນກາງ ແລ້ວກໍປະຊຸມນຳລັດຖະບານ ເພິ່ນກໍມີນະໂຍບາຍຈະແຈ້ງເລື່ອງການສົ່ງເສີມການລົງທຶນ. ໃນນັ້ນຍັງເວົ້າເດີນເລິກສະເພາະເລື່ອງການສົ່ງເສີມພວກ SME ນີ້ ໄດ້ມີການສົ່ງເສີມ. ດຽວນີ້ພວກເຮົາກໍມີຄວາມກຽມພ້ອມ, ພວກເຮົາກໍມີການເຜີຍແຜ່ຮູ້ຂ່າວວ່າລັດຖະບານເພິ່ນກໍຄືຊິຫາເງິນກ້ອນໃດກ້ອນໜຶ່ງ ເພື່ອມາອັດສີດໃຫ້ແກ່ທຸລະກິດຂະໜາດນ້ອຍຂະໜາດກາງ. ເພາະວ່າໄລຍະທີ່ຜ່ານມາ 2-3 ປີນີ້ ຮູ້ສຶກວ່າມັນມີບັນຫາ ເພາະວ່າທຸລະກິດຂະໜາດນ້ອຍຂະໜາດກາງ ນັບທັງຈຸລະວິສາຫະກິດນີ້ ເຂົາເຈົ້າບໍ່ເຂົ້າເຖິງແຫຼ່ງທຶນ ບໍ່ເຂົ້າເຖິງສະຖາບັນການເງິນຕ່າງໆ. ໝາຍຄວາມວ່າທະນາຄານເພິ່ນກະມີບັນຫາທາງດ້ານເງິນ ນັບທັງເງິນຕາຕ່າງປະເທດ ເພື່ອສະໜອງໃຫ້ຜູ້ປະກອບການນີ້ກະຍັງມີບັນຫາ. ຄັນມີບັນຫາແລ້ວ ໃນເມື່ອຜູ້ປະກອບການບໍ່ສາມາດເຂົ້າເຖິງແຫຼ່ງທຶນໄດ້ ເຂົາກໍບໍ່ສາມາດໄປໄດ້. ຢູ່ໃນໂຕນີ້ນີ້ ລັດຖະບານເພິ່ນກະມີທິດແລ້ວ ຕາມເບິ່ງ ບໍ່ຮູ້ວ່າເພິ່ນຊິເອົາມາອັດສີດແບບໃດ ຫຼືຊິເອົາມາທຶນໃຫ້ ທຶນໂຕນີ້ມາໃຫ້ທະນາຄານເພື່ອດຳເນີນທຸລະກິດ ດອກເບ້ຍມັນຊິພໍໄປໄດ້ບໍ່? ເພາະວ່າຄັນດອກເບ້ຍ 10 ກວ່າເປີເຊັນມາລົງໃສ່ກະສິກຳນີ້ໄປຍາກ ກູ້ຄືນຍາກ. ຄັນລົງໃສ່ບໍລິການຈັ່ງຊັ້ນໄຄແດ່. ໃນເມື່ອມັນເປັນຈັ່ງຊັ້ນນີ້ ມາເບິ່ງປະຫວັດສາດນີ້ ໃນໂລກກໍແມ່ນ ບ້ານເຮົາກໍແມ່ນນີ້ ຈຸດເລີ່ມນີ້ເຂົາເຈົ້າໄດ້ເປັນປະເທດພັດທະນາກັນ ຈຸດເລີ່ມມັນຈາກທຸລະກິດ SME ນີ້ແຫຼະກ່ອນນະ. ເລີ່ມຈາກໂຕນີ້ເຂົາຈຶ່ງເຕີບໂຕເປັນເສ້ຍເປັນເຮຍບັກໃຫຍ່ໆຂຶ້ນ. ແລ້ວພວກເຮົາວາງໂຕນີ້ ຄັນວາງໂຕນີ້ ໂຕນີ້ໄດ້ເປັນຜູ້ຄ້ຳປະກັນຄວາມໝັ້ນຄົງໃນໜຶ່ງໃນບັນຫາເສດຖະກິດນີ້ ເຂົາເຈົ້າໄດ້. ແຕ່ວ່າໃນເມື່ອເຂົ້າບໍ່ເຖິງແຫຼ່ງທຶນຄູ່ມື້ນີ້ກໍຍາກ. ພວກເຮົາໄດ້ຢູ່ໃນຈຸລະວິສາຫະກິດ ແຕ່ວ່າເຮັດແນວໃດກັນແນ່ ພວກເຮົາວ່າມີຄວາມຈຳເປັນທີ່ສຸດ ເຫັນດີນະໂຍບາຍຂອງລັດຖະບານວ່າຕ້ອງມີກ້ອນທຶນໜຶ່ງອັດສີດເຂົ້າຢູ່ໃນນີ້ ຊິໄດ້ຮູບການເອົາໃຫ້ທະນາຄານເປັນຜູ້ກູ້ຢືມ ທະນາຄານມາປ່ອຍກູ້ກໍແລ້ວແຕ່. ຂ້າພະເຈົ້າໄປບາງປະເທດ ໄດ້ໄປຮ່ວມເຂົາເຈົ້າ 3 ເດືອນ ເຂົາມາລວມຕົວກັນເທື່ອໜຶ່ງ ເຂົາແຕ່ງຕັ້ງເປັນສະມາຄົມນະ. ພວກກໍ່ສ້າງກໍສະມາຄົມກໍ່ສ້າງ ພວກເຮັດຫຍັງຍັງເປັນສະມາຄົມໜຶ່ງຂອງເຂົາ. ຂ້າພະເຈົ້າໄປນັ່ງນຳເຂົາເຈົ້າ ເອົາອ້າຍນ້ອງໄປນຳສາມຄົນ. ມື້ນັ້ນເຂົາເຈົ້າຮອດ 3 ເດືອນນີ້ ເຂົາເຈົ້າມາລວມກັນ ບໍ່ແມ່ນລວມຢູ່ຫ້ອງການ ໄປລວມຢູ່ຮ້ານອາຫານ. ຈາກນັ້ນມາທະນາຄານກໍມານັ່ງນຳເປັນແຖວໂລດໃດ໋. ມີຈັກທະນາຄານມານັ່ງຟັງ ນັ່ງຟັງນຳກັນ. ທຸລະກິດນີ້ ຂ້ອຍຢາກລ້ຽງງົວ ຜູ້ນີ້ຢາກເຮັດອັນນັ້ນ ຜູ້ນັ້ນເຮັດອັນນັ້ນ ມັນມີໂຄງການເຂົ້າມາໂລດ. ຂ້ອຍຢາກເຮັດຈັ່ງຊີ້ ຂ້ອຍຕ້ອງການເງິນເທົ່ານີ້ ມັນກໍຄວັກກັນໂລດ. ທະນາຄານ ເອົາ ໃຜຊິຮັບບໍ່ນີ້ ຜູ້ໃດຊິຮັບ ມັນໂລດງ່າຍ. ອັນນັ້ນບໍ່ທັນແມ່ນວ່າເຮັດເອກະສານນະ ທ່ຽວໄປທະນາຄານຈົນເມື່ອຍກໍບໍ່ໄດ້ຫຍັງ ກັບເມືອຊື່ໆ ອັນນັ້ນມັນອັນຕະລາຍ. ອັນນີ້ເຂົາມານັ່ງເວົ້າຢູ່ຫັ້ນ ເອົາແມ ໃຜຊິເຂົ້າຊ່ວຍຜູ້ນີ້ ຜູ້ໃດຊິຊ່ວຍອຸດໜູນ ໃຜຊິຊ່ວຍວາງທຶນໃຫ້ຜູ້ນີ້ ຜູ້ນີ້ ຜູ້ນີ້. ແຕ່ວ່າເຂົາເພິ່ນຄຸມກັນໃດ໋ ຄືທ່ານ ສົມມຸດວ່າທ່ານເປັນຫົວໜ້າກຸ່ມບໍ ຫຼືຫົວໜ້າສະມາຄົມ ສົມມຸດວ່າບໍລິສັດກໍ່ສ້າງເນາະ ຫຼືບໍລິສັດການຜະລິດຫຍັງກໍຢ່າ ສາມາດຄຸມໝົດ ຄຸມຮູ້ຮອດວ່າຜູ້ນີ້ຢືມເທົ່ານີ້ ເຈົ້າໃຊ້ຖືກເປົ້າໝາຍບໍ່ຖືກເປົ້າໝາຍ ທະນາຄານບໍ່ໄດ້ວົນເລີຍ ບໍ່ໄດ້ຄຸມ. ແມ່ນພວກນີ້ຄຸມກັນເອງ. ພວກນີ້ບໍ່ໃຊ້ດອກເບ້ຍ ບໍ່ໃຊ້ອີ່ຫຍັງນີ້ ເຂົາເວົ້າກັນເອງ. ເຈົ້າຫຼາຍເທື່ອເຈົ້າບໍ່ຟັງ ເຂົາຕັດອອກຈາກສະມາຄົມຂອງເຂົາ ເຈົ້າຕາຍເລີຍ. ເຂົາຄຸມກັນໃຫ້ຈັດຕັ້ງເປັນສະຫະກອນ ຈັດຕັ້ງເປັນສະມາຄົມ. ຂ້າພະເຈົ້າຄິດວ່າມາໃຊ້ຢູ່ບ້ານເຮົາຊິດີ. ດຽວນີ້ທະນາຄານເຮົາໃຫ້ກັນແລ້ວ ທະນາຄານທ່ຽວແຕ່ອັນນັ້ນ ແຕ່ໄປເກັບເງິນ ທ່ຽວຖາມເຂົາ ເຂົາກໍລີ້ຢູ່ໂຊນນັ້ນໂຊນນີ້ ໄປເມື່ອຍບໍ່ໄດ້ຫຍັງ. ອັນນີ້ບໍ່ໄດ້ກ່ຽວ. ຄັນວ່າມີການຈັດຕັ້ງ ພວກ SME ຈັດຕັ້ງກັນເປັນສະມາຄົມ ເປັນພາກສ່ວນທີ່ມັນຄ້າຍເຄືອງກັນນີ້ ມາຈັດຕັ້ງກັນ ຄຸ້ມຄອງກັນນີ້ ທະນາຄານກໍສະບາຍໃຈ ບໍ່ຕ້ອງຫຍຸ້ງຍາກໄປເຮັດນີ້. ຂ້າພະເຈົ້າຄິດວ່າມັນໄປໄດ້. ຄັນແມ່ນລັດຖະບານມີທຶນເຂົ້າໃສ່ນີ້ ເພື່ອອັດສີດໃຫ້ນີ້ ຂ້າພະເຈົ້າເຫັນວ່າຄວນເຮັດແບບນີ້. ຄັນມັນເຮັດແນວນີ້ ຈະເຮັດໃຫ້ບັນຍາກາດລະຫວ່າງຜູ້ປະກອບການ ອຳນາດການປົກຄອງ ແລ້ວກະທະນາຄານ ມັນເປັນອັນດຽວກັນ ມັນເປັນຄູ່ຮ່ວມພັດທະນານະ. ຂ້າພະເຈົ້າຄິດວ່າ ຄິດ ກະແບບໄດ້ໄປເບິ່ງ ໄດ້ໄປ ມັກໄປຟັງນຳເຂົາເຈົ້າ. ຂ້າພະເຈົ້າເຫັນວ່າມັນຄວນຖອດເປັນບົດຮຽນ ແລະກະທີ່ດີອັນໜຶ່ງໄດ໋. ແລະຈິດໃຈຂອງພວກເຮົານີ້ກະເຫັນວ່າການສົ່ງເສີມທຸລະກິດຂະໜາດນ້ອຍ ຂະໜາດກາງ ຫຼື ຈຸລະວິສາຫະກິດ ແມ່ນຄວາມຈຳເປັນພາວະວິໄສ. ເຮົາຢ່າບືນເລິກໃສ່ໂຕໃຫຍ່ໆໆເກີນໄປຫຼາຍ ເພາະວ່າໂຕນີ້ນີ້ມັນກະທົບໂດຍກົງກັບປະຊາຊົນໄດ໋. ຄືສົ່ງເສີມຄູ່ມື້ເຂົາເຈົ້າເຮັດທຳການຜະລິດກະສິກຳ ລ້ຽງໄກ່ໂຕໜຶ່ງໄປຂາຍເງິນເທົ່ານັ້ນກໍມາເຂົ້າຖົງຂອງເຂົາ, ລ້ຽງປາຄືກັນ ປູກເຜືອກປູກມັນອີ່ຫຍັງ ມັນເປັນລາຍໄດ້ຕົວຈິງ ເຂົ້າຖົງປະຊາຊົນສາມາດຈັບຕ້ອງໄດ້ ມີເງິນສົ່ງລູກຮ່ຳສົ່ງລູກຮຽນໄດ້ ຊື້ພາຫະນະຢູ່. ອັນນັ້ນພວກເຮົາເຮັດໄດ້ນີ້ ຈັ່ງເວົ້າວ່າ ເຖິງວ່າພວກເຮົາເຕີບໂຕບໍ່ສູງ ແຕ່ວ່າການຂະຫຍາຍຕົວເສດຖະກິດອາດບໍ່ສູງ ແຕ່ວ່າມັນມີຄວາມໝັ້ນທ່ຽງ. ຂ້າພະເຈົ້າລະພະຍາຍາມຊຸກຍູ້ການຜະລິດກະສິກຳຂອງປະຊາຊົນນີ້ທຸກຮູບແບບ ເພື່ອໃຫ້ລາຍຮັບເຂົ້າປະຊາຊົນ